ນີ້ແມ່ນ້ອງກິກໄດ້ມາທຳບຸນຢູ່ວັດບ້ານໂພນທັນເດີ ຍາພໍ່ຊີລີຕາຍ ຍາພໍ່ລີບໍ ຍາພໍ່ລີຕາຍພີ່ນ້ອງ. ແມ່ນບໍ່? ໄດ້ມາສັງຄະທານພີ່ນ້ອງເອີຍ ເບິ່ງນຳກັນເດີ ບ້ານໂພນທັນພີ່ນ້ອງ ມາເບິ່ງຫຼາຍວັດຫຼາຍວາ ມີສະພາບເກົ່າແກ່ນີ້ເນາະ ໄປນຳເລີຍ. ມັນຢາກເກົ່າແກ່ນະພີ່ນ້ອງເອີຍ ເບິ່ງນຳກັນເດີ ວັດໂພນທັນເດີ ບ້ານໂພນທັນ ແມ່ນ້ອງກິກກໍໄດ້ມາວັດໂພນທັນ ບໍ່ຫຼູຫຼາປານໃດພີ່ນ້ອງເອີຍ ວັດບ້ານນອກບ້ານນາເຮົາ ມັນຊິເປັນກົກໄຮ ກົກໂພບໍ່ ກົກໂພໃຫຍ່ເນາະ. ບໍ່ຮູ້. ກົກໂພໃຫຍ່ພີ່ນ້ອງ ໄປເບິ່ງແມ່ຄົວພີ່ນ້ອງ ລອກໝາກໝີ້ພີ່ນ້ອງ ລອກໝາກໝີ້ ເບິ່ງນຳກັນເດີ. ນັ້ນດີແທ້ ໄດ້ເອົາໄປຄ່ະ ລອກໝາກໝີ້ ໄປຖ່າຍນີ້ຄືພໍ່ດີແທ້ ເຂົາວ່າອີກເດ້. ອັນນັ້ນລອດແລ້ວ ຂະໜາດ ມັນກໍຜູ້ໃຫຍ່ຊຸດນັ້ນ ມີແຕ່ເອົາໄປລອກແກງນີ້ ປາດແກງ. ເອີ ໝູ່ລະສຸກ. ເອົາເລີຍ ຊິອອກ ຖ່າຍອັນນີ້ບໍ່ໄດ້ອອກໃກ້ເດ້ ເມືອງນອກເມືອງນາພຸ້ນໃດ໋. ອັນແມ່ ຢ່ານາງແລ້ວບໍ່ນະ ເຫຼືອມາກະຫຼາຍ ຫຼືວ່າໄວ້ໃສ່ອັນແກງຂີ້ບໍ່? ມາເວີຍນະ ປາແດກໄປ ມາ ລອກໝາກໝີ້ພີ່ນ້ອງ ວິທີລອກໝາກໝີ້ ປ້າບໍ່ຢາກເຂົ້າ ດຶງຢູ່ ໂພນທັນເດີ. ບໍ່ ບໍ່ ແມ່ປິ່ນ ລາບປາ. ຢູ່ວັດໂພນທັນ. ບໍ່ໄດ້ມີ ບໍ່ມີຄົນ ໜ່ວຍນີ້ ລາບປາກໍມີພີ່ນ້ອງເອີຍ ກ້ອຍໝາກໝີ້ ຊິຕົ້ມມ້ຽນພີ່ນ້ອງ ຕົ້ມແກງ ຊິແກງ ແກງ ເກັ່ງເບິດນະ ແກງອັນນີ້ ແກງໝາກໝີ້ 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 ເຮົາກໍໄປຫາແນວໃສ່ ຄືກັນກັບແກງອັນນີ້ນີ້ຫວາ. ແຊບຢູ່. ເອົາແກງກະດູກນັ້ນ ກະດູກນີ້ເນາະ ໃສ່ກະເດືອຍານາງ. ລາບປາ. ລາບປາພີ່ນ້ອງ ວິທີລາບປາຢູ່ວັດໂພນທັນເດີ ນີ້ເດີ. ທີ່ແລກມື້ນັ້ນນະ ຖ້ານັ່ງ ບໍ່ເປັນຫຍັງດອກ ມື້ນັ້ນກໍໄດ້. ເອີ ໂດຍ ໂດຍ ຈັກໜ່ອຍໄປ. ຍັງ ຍັງພີ່ນ້ອງ ລາບປາ ວິທີລາບປາເດີ ນີ້ເດີ ເບິ່ງນຳກັນເດີພີ່ນ້ອງ ລາບປາ ປາຫຍັງບໍ່ນີ້ນະ ປານິນບໍ່? ປາຫຍັງບອກເບິ່ງແມ່. ຮະ? ປາກຸ້ມປາບອກພີ່ນ້ອງ ປາກຸ້ມປາບອກ ເຄີຍບໍ່ ເຄີຍເຫັນຢູ່. ປາກຸ້ມປາບອກພີ່ນ້ອງເອີຍ ເບິ່ງນຳກັນເດີ ວິທີລາບປາຍາມທ່ຽງພີ່ນ້ອງເອີຍ ເຊັດແນວກິນທ່ຽງ ມາເພນຢູ່ວັດໂພນທັນ. ເອົາໝໍ້ນັ້ນລົງ ເອົາໝໍ້ນັ້ນລົງ ມັນໃຫຍ່ ເອົາລົງ ເອົາລົງ ເອີ ແລ້ວກໍຈຸ່ມບາດນີ້ ວິທີລາບປາ ທາງນີ້ຊອຍໝາກໝີ້ພີ່ນ້ອງ ຊອຍໝາກໝີ້ ຊອຍໝາກໝີ້ເດີ ນີ້ເດີ ເບິ່ງນຳກັນເດີ ເອົາໄປຕົ້ມແກງພີ່ນ້ອງ ໄປຕົ້ມໄປແກງໝາກໝີ້ອ່ອນ. ແມ່ຄົວກໍບໍ່ຫຼາຍປານໃດດອກພີ່ນ້ອງ ຄົວຍັງບໍ່ຫຼາຍພຸ້ນເດ້ຊັ້ນນະ ໝາກໝີ້ ເອົາບໍ່ຫຼາຍແລ້ວຂອງນັ້ນ ໝາກໝີ້ພີ່ນ້ອງ ໝາກໝີ້ສອງໜ່ວຍບໍ່? ວັດພີ່ນ້ອງ ວັດ ວັດ ຂູດໝາກຫຸ່ງພີ່ນ້ອງ ຂູດໝາກຫຸ່ງ ຂູດໂລດ ຂູດໂລດ ບໍ່ເປັນຫຍັງດອກ. ອັນນີ້ຄືໄຕໄກ່ບໍ່? ແມ່ນບໍ່ ໄຕໄກ່ນີ້? ໄຕໄກ່ເດີ ນີ້ເດີ. ແມ່ຄົວ ເຮືອນຄົວ ເຮືອນຄົວວັດໂພນທັນພີ່ນ້ອງ. ຊິຕຳໝາກຖົ່ວບໍ່? ຊິຕຳໝາກຖົ່ວແຫຼະ. ຕຳໝາກຖົ່ວພີ່ນ້ອງ ຕຳໝາກຖົ່ວ. ເຫັນ ເອົາເລີຍ. ຕຳໝາກຖົ່ວເພນພີ່ນ້ອງ. ໝາກຫຸ່ງພີ່ນ້ອງ. ຕຳໝາກຖົ່ວ ຕຳໝາກຖົ່ວໄປລົງເພນ. ແກງໝີ່ກໍແຊບຄືກັນ. ຕຳໝາກຖົ່ວລົງເພນ ພີ່ນ້ອງ ກິນນຳກັນເດີ. ລາບປາບໍ່ນັ້ນ? ລາບຊີ້ນພີ່ນ້ອງ ທາງນັ້ນລາບຊີ້ນ ທາງນີ້ຕຳໝາກຖົ່ວ. ມາຊ່ວຍເຂົ້າ ມາຕິບເຂົ້າໃຫຍ່ພີ່ນ້ອງ ຕິບເຂົ້າໃຫຍ່ພຸ້ນ. ຊ່ວຍເຂົ້າພີ່ນ້ອງ ທາງນັ້ນຕິບເຂົ້າໃຫຍ່. ເຮືອນຄົວວັດໂພນທັນ. ມື້ນີ້ແມ່ນ້ອງພິກໄດ້ມາເພນຢູ່ວັດໂພນທັນພີ່ນ້ອງ ມາທຳບຸນ. ແມ່ນ້ອງພິກມັກໄປທຳບຸນທຳສິນ. ຈົກເຂົ້າພີ່ນ້ອງ ຈົກເຂົ້າ. ແມ່ຄົວຕຳໝາກຖົ່ວ ໝາກຫຸ່ງພີ່ນ້ອງ ຕອນໝາກຫຸ່ງ. ໝາກໝີ່ ໝາກໝີ່ ໝາກໝີ່ພີ່ນ້ອງ ໝາກໝີ່ ແກງຍາມເພນ. ແກງເນາະພີ່ນ້ອງ. ຢ່າໄປໂຕ່ງກົກເຂົ້າຫຼາຍເດີ. ເອົ້າເຮີ້ຍ ປ້າຕິໂຕ. ເອົາໝາກໝີ່ໃສ່ໝໍ້ກ່ອນພີ່ນ້ອງ. ຍິ້ມແດ່. ເຕັງຫິວ ເອົາໄວ້ເຮັດນ້ຳຢາດ. ອັນຍັງໃສ່ກະຫຽດຫຍັງວ່າມື. ຂົ້ວເຂົ້າຂົ້ວພີ່ນ້ອງ ຂົ້ວເຂົ້າຂົ້ວລາບປາພີ່ນ້ອງ ຍາມທ່ຽງເດີ. ແລ້ວບຸກທີ່ມັນເອົາເຂົ້າມາຈໍ້ເຕັມແທ້ ເປັນລະອາຍໄດ໋ ລະອາຍໄດ໋. ເອົາໄປໄລ່ເອົາເພື່ອນ ໄປໄລ່ເອົາເພື່ອນເຕັງຢູ່ໃນໂຕະນະ. ລາບປາພີ່ນ້ອງ ລາບປາ. ເຂົ້າຂົ້ວກໍຍັງບໍ່ໄດ້ ເອົາໄປ ເອົາໄປ ເອົາຂຶ້ນມາ. ເອົາໄປ ເອົາຂຶ້ນມາ. ເຮີ້ຍ ເອົາມາ ເອົາຂົ້ວມາ ນີ້ຊິເອົາເຂົ້າຂົ້ວໃຫ້ໝູ່ນີ້. ນີ້ນະ ນີ້ຍັງເຫຼືອແຕ່ກະປຸກ ຍັງບໍ່ໄໝ້. ໂອ້ຍ ບໍ່ໄດ້ຊາດອກລ້ານຢູ່. ໂອ້ຍ ເອົາເລີຍ. ນີ້ນະ ກ້າງມັນເກັບໄວ້ນີ້ນະ ເຮົາຊິເອົາດອກນີ້. ເຈົ້າບໍ່ຖິ້ມກະຢ່າ ເຮົາຊິເອົາໃຫ້ມັນໄດ້ສ່ວນໜຶ່ງ. ເອົາອັນນັ້ນມາກວບເດີ ຄືນະ. ແກງໜໍ່ໄມ້ພີ່ນ້ອງ ແກງໜໍ່ໄມ້ຍາມທ່ຽງ. ເຟສລົງລາຍ ເຟສລົງເຄມຍັງບໍ່ຢາກລົງເນາະ. ເຮົາມັນໂດດ ເພິ່ນບໍ່ຢາກເຂົ້າປານໃດດອກ. ແກງໜໍ່ໄມ້ຍາມທ່ຽງພີ່ນ້ອງ ຍາມນ້ຳຢານາງ. ອັນບໍ່ເຂົ້າກໍເອົາບ່ວງມາໃຫ້ ອັນສີ ອັນນີ້ມັນສີອັນ ເຈົ້າຊິຖືໄປທັງບ່ວງທັງຕອນຕົງຖົງປາແດກ ກູບໍ່ສູ້ໄດ້ແບບ. ແກງໜໍ່ໄມ້ຍາມທ່ຽງພີ່ນ້ອງເອີຍ ລົງເພນ ແກງເພນ. ກໍເລີຍໃຫ້ມັນແຫ້ງຕາຍຫ່າແທ້. ບໍ່ມີຫຍັງຫຼາຍເດີພີ່ນ້ອງ ຂໍຈົບໄວ້ສ່ຳນີ້ ມື້ໜ້າຕິດຕາມໃໝ່ເດີ ຢ່າລືມຕິດຕາມແມ່ນ້ອງກິກເດີພີ່ນ້ອງເດີ.